ວັນທີ 3 ເມສາ 2025 ໜ່ວຍພັກຮາກຖານລັດວິສາຫະກິດລາວສາກົນໂລຈິສຕິກ ຫຼື ລລສລ ໄດ້ຈັດກອງປະຊຸມໃຫຍ່ຄັ້ງທີ 7 ຂຶ້ນ ໂດຍການເປັນປະທານຮ່ວມຂອງສະຫາຍ ພູວົງ ກິດຕະວົງ ກຳມະການພັກກະຊວງ, ຮອງລັດຖະມົນຕີກະຊວງການເງິນ ແລະ ສະຫາຍ ນາງ ສອນມະນີເພັດ ພູນສະຫວັນ ເລຂາໜ່ວຍພັກຮາກຖານ, ຮອງຜູ້ອຳນວຍການລັດວິສາຫະກິດລາວສາກົນໂລຈິສຕິກ, ມີຄະນະກວດກາພັກກະຊວງ, ຕາງໜ້າຈາກກົມຈັດຕັ້ງ ແລະ ພະນັກງານກະຊວງ, ພ້ອມດ້ວຍແຂກທີ່ໄດ້ຮັບເຊີນຈາກສາມອົງການຈັດຕັ້ງມະຫາຊົນ ແລະ ສະມາຊິກພັກຂອງບໍລິສັດເຂົ້າຮ່ວມ. ໃນກອງປະຊຸມໄດ້ພ້ອມກັນຄົ້ນຄວ້າ ແລະ ຮັບຮອງເອົາບົດລາຍງານການເມືອງ ແລະ ບົດສຳຫຼວດການນຳພາລວມຂອງຄະນະໜ່ວຍພັກຊຸດເກົ່າ, ເຊິ່ງໄດ້ສະຫຼຸບຕີລາຄາຢ່າງພາວະວິໄສຕໍ່ຜົນງານການເຄື່ອນໄຫວຂອງໜ່ວຍພັກໃນໜຶ່ງສະໄໝຜ່ານມາ ແລະ ໄດ້ຮັບຮອງແຜນການທິດທາງລວມ, ຄາດໝາຍສູ້ຊົນ ແລະ ວຽກຈຸດສຸມໃນ 5 ປີຕໍ່ໜ້າ. ໃນນັ້ນມີຫ້າທິດທາງລວມ, ຫ້າຄາດໝາຍສູ້ຊົນ ແລະ ເຈັດວຽກຈຸດສຸມ, ພ້ອມທັງແນະນຳແຜນມາດຕະການຈັດຕັ້ງປະຕິບັດ ເພື່ອໃຫ້ວຽກງານໃນຕໍ່ໜ້າບັນລຸໄດ້ຕາມລະດັບຄາດໝາຍທີ່ກຳນົດໄວ້. ພ້ອມກັນນັ້ນ, ກອງປະຊຸມຍັງໄດ້ຮັບຮອງເອົາບົດສະຫຼຸບຕີລາຄາແຜນພັດທະນາລັດວິສາຫະກິດ 5 ປີຜ່ານມາ ແລະ ກຳນົດທິດທາງແຜນການໃນຕໍ່ໜ້າ, ໂດຍໄດ້ສ່ອງແສງໃຫ້ເຫັນການເຕີບໃຫຍ່ຂະຫຍາຍຕົວຂອງການດຳເນີນທຸລະກິດໃນໄລຍະຜ່ານມາ. ນອກນີ້, ກອງປະຊຸມຍັງໄດ້ຮັບຟັງການປະກອບຄຳຄິດເຫັນຂອງສະມາຊິກພັກ, ຕາງໜ້າສາມອົງການຈັດຕັ້ງມະຫາຊົນ, ເຊິ່ງໄດ້ສະແດງໃຫ້ເຫັນເຖິງຜົນງານ, ຜົນສຳເລັດໃນການນຳພາຊີ້ນຳຂອງຄະນະໜ່ວຍພັກຮາກຖານໜຶ່ງສະໄໝຜ່ານມາ. ຂະນະດຽວກັນ, ກອງປະຊຸມຍັງໄດ້ສະເໜີໃຫ້ຄະນະໜ່ວຍພັກຮາກຖານຊຸດໃໝ່ ສືບຕໍ່ປັບປຸງແກ້ໄຂບັນຫາດ້ານອ່ອນຂໍ້ຄົງຄ້າງຂອງໜ່ວຍພັກ ເພື່ອສ້າງໃຫ້ໜ່ວຍພັກຮາກຖານ ລລສລ ໃຫ້ເຕີບໃຫຍ່ເຂັ້ມແຂງ, ສືບຕໍ່ໃຫ້ໄດ້ໜ່ວຍພັກປອດໃສເຂັ້ມແຂງໜັກແໜ້ນໃນຕໍ່ໜ້າ. ເຊິ່ງຜູ້ແທນກອງປະຊຸມໄດ້ໃຊ້ສິດປະຊາທິປະໄຕຂອງຕົນ ປ່ອນບັດເລືອກຕັ້ງເອົາຄະນະໜ່ວຍພັກຊຸດໃໝ່ ບົນພື້ນຖານຫຼັກການລວມສູນປະຊາທິປະໄຕ ຖືກຕ້ອງສອດຄ່ອງກັບມາດຕະຖານເງື່ອນໄຂທີ່ກຳນົດໄວ້. ເຊິ່ງຜ່ານການປ່ອນບັດເລືອກຕັ້ງໄດ້ເລືອກເອົາສະຫາຍ ນາງ ສອນມະນີເພັດ ພູນສະຫວັນ ເປັນເລຂາໜ່ວຍພັກຮາກຖານ, ສະຫາຍ ບຸນຄົງ ນາອິນກອງ ເປັນຮອງເລຂາ ທັງເປັນປະທານກວດກາໜ່ວຍພັກ ແລະ ສະຫາຍ ພຸດສົມປອງ ວັງສີຫາ ເປັນກຳມະການໜ່ວຍພັກ. ພ້ອມກັນນີ້, ກອງປະຊຸມຍັງໄດ້ປ່ອນບັດເລືອກຕັ້ງເອົາຜູ້ແທນສົມບູນ ແລະ ຜູ້ແທນສຳຮອງ ເພື່ອເຂົ້າຮ່ວມກອງປະຊຸມໃຫຍ່ຂອງອົງຄະນະພັກກະຊວງການເງິນ. ໂອກາດນີ້, ສະຫາຍ ພູວົງ ກິດຕະວົງ ໄດ້ສະແດງຄວາມຍ້ອງຍໍຊົມເຊີຍຄະນະໜ່ວຍພັກຊຸດເກົ່າ ທີ່ໄດ້ນຳພາຊີ້ນຳສະມາຊິກພັກ, ພະນັກງານ ປະຕິບັດໜ້າທີ່ການເມືອງຂອງຕົນ, ຍາດໄດ້ຜົນງານ ແລະ ຜົນສຳເລັດຫຼາຍດ້ານ. ພ້ອມນັ້ນ, ສະຫາຍຮອງລັດຖະມົນຕີຍັງໄດ້ຮຽກຮ້ອງໃຫ້ຄະນະໜ່ວຍພັກຊຸດໃໝ່ ຕ້ອງສືບຕໍ່ນຳພາປັບປຸງແກ້ໄຂຈຸດອ່ອນຂໍ້ຄົງຄ້າງໃຫ້ດີຂຶ້ນເທື່ອລະກ້າວ ແລະ ຈົ່ງເຊີດຊູສຸມທຸກສະຕິປັນຍາ ແລະ ມີຄວາມຮັບຜິດຊອບສູງຕໍ່ໜ້າທີ່ການເມືອງຂອງຕົນ, ກໍຄືວຽກງານວິຊາສະເພາະຂອງລັດວິສາຫະກິດລາວສາກົນໂລຈິສຕິກ ມີການຫັນປ່ຽນໃໝ່ດີຂຶ້ນກວ່າເກົ່າ.